ດີທ່ານຜູ້ຊົມ. ນີ້ ສະບາຍດີທຸກຄົນ ມື້ນີ້ພົບກັບນ້ອງນ້ຳ ນ້ອງປັອບປີ້ ນ້ອງໃຫຍ່. ມື້ນີ້ສາມສາວພວກເຮົາກໍຊິໄປເຮັດຫຍັງ? ຂຸດຈະລໍ ຂຸດຈະລໍເນາະ. ຂຸດຢູ່ໃສອະເດ? ຕາມແຄມເຊ ຕາມແຄມເຊ. ມາລຸ້ນກັນເດີທຸກຄົນວ່າມື້ນີ້ພວກເຮົາຊິຂຸດໄດ້ຫຼາຍສ່ຳໃດ. ແຕ່ກ່ອນທີ່ຈະໄປຮັບຊົມ ຢ່າລືມ ກົດໄລ ກົດແຊ ແລະກົດຊັບສະໄຄ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ສ້າງສັນຜົນງານໃໝ່ໆອອກມາ. ຖ້າຊັ້ນເຮົາໄປຮັບຊົມກັນເລີຍ. ໄປ. ອວຍມາພໍດີເຫັນຜູ້ສາວນັ່ງກິນໝາກຫວດທຸກຄົນ. ໃຊ້ໝາກຫວດນະ ໃຫ້ທ່ານຜູ້ຊົມເບິ່ງແດ່. ໂອ້ ໃຫ້ແຕ່ໃບເບິ່ງ. ໃຊ້ໆ ເບິ່ງ. ອູ້ຍ ເປັນຈຸກແບບນີ້ເລີຍທຸກຄົນ. ແຊບບໍ່? ແຊບ. ສາວໃຫຍ່ ໃຫຍ່ ໂອ້ຍ ສະບາຍດີທ່ານຜູ້ຊົມ. ສະບາຍດີ. ເປັນລິງ ເປັນກົກໄມ້. ປໍ ແມ່ນຫຍັງນະ ພວກເສື້ອນະ? ໝາກຫວດ. ໂອ້ ອັນນີ້ ຍັງໄມ່ໄດ້ເລີຍອະ. ມື້ນີ້ກະບໍ່ໄດ້ແມ່ນວ່າຂຸດຈິລໍເດີ ມາກິນ ມາເປັນລິງເອົາອັນໝາກຫວດ. ພຸ້ນທຸກຄົນ ວິທີລົງ ໂອ້ ສ່ຽວເອະ ສ່ຽວຊານຂະໜາດ ໂຖ ສ່ຽວເອະ. ໂອ້ ເຊັກຊີມາກ ເຕັ້ນແອວອ່ອນເດ້ທຸກຄົນ. ມັນເລີດສະແມນແຕນມາກ. ໂຫ ບໍ່ ເປັນຫົວຄັກແທ້. ໃສ່ຊິມໃຫ້ທ່ານຜູ້ຊົມເບິ່ງນະແມ. ຮ້ອງທ່ານຜູ້ຊົມມາກິນນຳກັນ. ມາເດີທຸກຄົນ ມາກິນນຳກັນ. ແຊບບໍ່? ແຊບ ຫວານ. ໂອ້ ແຊບຫວານ ບໍ່ມີລົດຝາດເລີຍແມ່ນບໍ່? ຕ້ອງລອງແຫຼະ ແບບມັນຝາດໜ້ອຍ ບໍ່ຝາດແຮງປານໃດ. ເຫັນກັນຫຼາເອີ. ແຊບເດີທຸກຄົນ. ອາ ຊິພັກຜ່ອນດົນບໍ່? ບໍ່ ຈະລະກະບາຍ. ເອີຍ ອ້າວ ສົບຄືອ່ຳ. ກິນໝາກມ່ອນມາສົບເລີຍອ່ຳ. ກິນໝາກມ່ອນ ຫຼັງຈາກທີ່ກິນໝາກມ່ອນແລ້ວ ມາກິນເຂົ້າ ແລ້ວກໍມາກິນໝາກຫວດ. ເປັນພວກອາຫານວ່າງຕາມທາງເດີນ. ກອງທັບຕ້ອງເດີນດ້ວຍທ້ອງ ເຂົາວ່າ. ນີ້ ພວກນີ້ງາມ. ຂອບໃຈ. ເຊີ. ນີ້ກໍແມ່ນບັນຍາກາດເດີທຸກຄົນ. ຕອນນີ້ນ້ອງນ້ຳກໍຂຶ້ນມາຫາຈະລໍຢູ່ທີ່ເທິງເນາະ ວິວກໍເລີຍງາມແບບນີ້ ກໍເລີຍເກັບພາບບັນຍາກາດມາໃຫ້ທຸກຄົນໄດ້ຮັບຊົມເນາະ. ນີ້ກໍຊິມີຫາດກວ້າງແບບນີ້ເລີຍ. ທາງແຄມກໍແມ່ນແມ່ນ້ຳລຳເຊທຸກຄົນ. ເປັນຈັ່ງໃດ ໄດ້ຈັກໂຕລະສອງສາວ? ສອງໂຕ. ປາປີ້ເດ? ໄດ້ສີ່ໂຕ. ໃສ ເຫັນຂຸດຈິລໍແລ້ວບໍ່? ບໍ່ຮູ້ ແຕ່ແມ່ນແລ້ວ. ແມ່ນແລ້ວວ່າຊັ້ນ. ເອົ້າ ເຮັດໃດເຮົາຈຶ່ງເບິ່ງຮູ້ວ່າເປັນຂຸດຈິລໍ? ລືມບອກ. ບໍ່ ເຮັດໃດຈຶ່ງເບິ່ງຮູ້ວ່າມັນມີຈິລໍຢູ່? ຂຸດລົງໄປແລ້ວມັນເປັນຫຍັງ? ເປັນຮູ. ກູຕາຍແລ້ວ. ເອົາໃໝ່. ປ້າໂຫ ພາດຽວຂຸດຢ່າງສະໜະມຸນ. ເຮີ້ຍ ເຫັນແລ້ວບໍ່? ຍັງບໍ່ທັນເຫັນ. ເອີ ຕອນນີ້ເຮົາມາຂຸດຢູ່ໃສເກາະ? ບອກທ່ານຜູ້ຊົມແດ່. ແຄມເຊ ແຄມເຊ. ປ້າ ດຽວໆໆໆ ເບິ່ງໃໝ່ ເບິ່ງໃໝ່. ຍັງ ຮຶບ ເຍິງໆໆ. ໂອ້ໂຫ ໂຕໂຄດໃຫຍ່ທຸກຄົນນີ້. ພຸ້ນ ໂຕບັກໃຫຍ່ໆ. ໂອ້ຍ ຖືວ່າໂຊກດີແຮງ. ໄປໃສມາໃສກໍໄປກັບດວງ ມາກັບດວງທຸກຄົນ. ສາວໃຫຍ່ເນາະ. ປ້າ ທຸກຄົນຍ່າງມາເຫັນເຂົາປ້ານນ້ຳນີ້ ເຂົາເຈົ້າປ້ານແລ້ວເລີຍເດີນີ້. ໂອ້ ກໍເປັນແບບບັນຍາກາດຄັກໆເລີຍ ທຳມະຊາດດີທຸກຄົນ. ໂຄດຄັກເລີຍວິວແບບນີ້. ນີ້ທຸກຄົນ ອັນນີ້ກໍແມ່ນຮູບຮ່າງລັກສະນະຂອງແມ່ນຫຍັງນີ້? ຂຸຍຈະລໍ ຂຸຍຈະລໍເນາະ. ອ້າວ ລອງຂຸດເບິ່ງດູ ມັນຊິມີບໍ່? ຢາກຮູ້ຕ້ອງລອງ. ເຫັນບໍ່? ເຫັນຂຸຍໄປແລ້ວບໍ່? ນີ້ວິທີຂຸດກະເບິ່ງເອົາຕາມນີ້ເລີຍເດີທຸກຄົນ. ສາວປາປີ້ເພິ່ນກະຊຽນໄດ໋. ເຈີແລ້ວ ເຈີແລ້ວວ່າຊັ້ນ. ໃສຮູນະ? ອູ້ ຮູ. ໂອ້ ທຸກຄົນເຫັນບໍ່ທຸກຄົນ? ຮູມັນບ່ອນສາວປາປີ້ກຳລັງຂຸດຢູ່. ມາລຸ້ນນຳກັນວ່າຊິໄດ້ຫຼືບໍ່ໄດ້ລະ. ເຮີ້ຍ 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 ດ່ອງແດ່ງແລ້ວທຸກຄົນ. ເຮີ້ຍ ໃສ ນີ້ ປ້າ ສາວປາປີ້ກໍໄດ້ແລ້ວ. ອັນນີ້ເດ້ແມ່ນບໍ່? ເສຍມັນ ເສຍໄປທາງໃດ? ເຫັນແລ້ວທຸກຄົນ. ນີ້ແມ່ນອີ່ຫຼີ ຂຸດເອົາໂລດ. ແມ່ນແຫຼະ. ແມ່ນແຫຼະ. ນີ້ແມ່ນແລ້ວ. ສາມສີ່ໂຕ. ມີໂຕມັນຢູ່ບໍ່? ເຮີ້ຍ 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 ຂຽດ. ປໍ ໂຕໃຫຍ່. ມີບໍ່? ໝົດ ຂຸຍໝົດ ໄປທາງໃດຕໍ່ບາດນີ້? ກຳລັງເມືອ ກຳລັງເມືອ. ໂອ້ ຄັນຊັ້ນເຮົາຈະມາສະຫຼຸບເບິ່ງວ່າໃຜໄດ້ຫຼາຍໃຜໄດ້ໜ້ອຍເນາະ. ທາງຂຶ້ນ ວິວລົງໄປກະຊິປະມານນີ້ເລີຍທຸກຄົນ. ວິວລົງໄປກະປະມານນີ້ ຫາດກະງາມໆເລີຍ. ໃສ ນັ້ນ ແມ່ນ. ອ້າວ ຄືຫາຍໄປລະ? ນີ້ ຕອນນີ້ເຮົາກໍມາຮອດໂຮມແລ້ວເນາະ. ດຽວມາເບິ່ງກັນເລີຍວ່າ ແມ່ນໃຜຊິໄດ້ຫຼາຍ ຫຼືວ່າຊິໄດ້ໜ້ອຍສ່ຳໃດ. ເລີ່ມຈາກຂອງສາວໃຫຍ່ກ່ອນເລີຍເດີທຸກຄົນ. ໂອ້ ເອົາໝູມາໃສ່ຂອງ ບັກຫຼາຍໆໜຶ່ງ. ຮູ້ສຶກຈັ່ງໃດ ຂຸດໄດ້ຫຼາຍປານນີ້? ເມື່ອຍ. ມາຂອງສາວປາປີ້ບາດນີ້ ມາເບິ່ງ. ໂອ້ ຈົນດ່ອງອອກມາພຸ້ນ. ເຮົາບໍ່ບີບຫົວນະ. ເຂົາກໍບີບຫົວຕິ. ບໍ່ ມັນແມ່ນແມງຈີນາ ກະໄດ້ສ່ຳນີ້ ບໍ່ບີບບໍ່? ດຽວ ບໍ່ຕ້ອງແກະກໍໄດ້ ເອົາມັນອອກ. ນີ້ເບິ່ງອັນນີ້ ໂອ້ ເຫັນບໍ່ທຸກຄົນ ຫຼາຍແທ້. ນີ້ ໂອ້ ເຕັມເລີຍ. ໄປອັດ ດຽວມັນອອກ. ດຽວມາເບິ່ງຂອງນ້ອງນ້ຳ. ອຸ້ຍ ອັນນີ້ແບບລຸ້ນແຮງເລີຍທຸກຄົນ. ທຳ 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 ທຳ. ອຸ້ຍ ນ້ອງຈະລໍ ຈະລໍຈ໋າ. ໂອ້ ຖືວ່າໄດ້ໜ້ອຍສຸດເດີທຸກຄົນ. ເປັນຈັ່ງໃດ ຖ້າໃຜມັກຄລິບນີ້ ຢ່າລືມ ກົດໄລ ກົດແຊ ແລະ ກົດຊັບສະໄຄຣບ ເພື່ອເປັນກຳລັງໃຈໃຫ້ພວກເຮົາ ໄດ້ສ້າງສັນຜົນງານໃໝ່ໆອອກມາ. ຄລິບນີ້ເຮົາຂໍລາໄປກ່ອນ. ບາຍບາຍ ບາຍບາຍ.